ວັດພະເຈົ້າສິງຄຳ. ອົງພະເຈົ້າສິງຄຳໄດ້ສ້າງຂຶ້ນໃນລັງກາທະວີບ. ຕາມຕຳນານກ່າວວ່າໃນປີ ພ.ສ. 100 ພາຍຫຼັງພະພຸດທະເຈົ້າໄດ້ປະລິນິບພານໄປໄດ້ 100 ປີ, ມີພະອໍລະຫັນອົງໜຶ່ງຊື່ວ່າ ພະອະລິຍະວັງໂສ ພ້ອມດ້ວຍພະອະລິຍະສາວົກອີກ 19 ອົງ ໄດ້ປະຊຸມສົນທະນາກັນເຖິງພະພຸດທະວົງ. ໃຜໆກໍຕັ້ງບັນຫາຢາກເຫັນໜ້າພະພຸດທະເຈົ້າ. ພວກເຮົາທັງຫຼາຍເປັນພະສາວົກຂອງພະອົງ, ແຕ່ບໍ່ມີໂອກາດເຫັນຮູບຮ່າງໜ້າຕາຂອງສົມເດັດພະສຳມາສຳພຸດທະເຈົ້າ. ໃນຂະນະທີ່ພະພິກຂຸທັງຫຼາຍຕັ້ງບັນຫາສົນທະນາກັນຢູ່ນັ້ນ, ໄດ້ມີພະຍານາກຕົນໜຶ່ງ ໄດ້ບັນດົນເປັນຊາຍໜຸ່ມຄົນໜຶ່ງ ໄດ້ເຂົ້າມານັ່ງຢູ່ຕໍ່ໜ້າພະພິກຂຸທັງຫຼາຍ ແລ້ວກ່າວວ່າ, ຂ້າແດ່ຜູ້ຊົງສິນທັງຫຼາຍ, ຖ້າພວກທ່ານຢາກຈະເຫັນໜ້າພະພຸດທະອົງແທ້, ໃຫ້ພວກທ່ານຈັດແຈງສະຖານທີ່ຮາບພຽງ, ແລ້ວຫ້າງຫາເຄື່ອງສັກກາລະບູຊາໄວ້ຮອດ 7 ວັນຖ້ວນ. ໃຫ້ພວກທ່ານໄປເບິ່ງພະສຳມາສຳພຸດທະເຈົ້າຈະປາກົດຢູ່ທີ່ນັ້ນ. ເວົ້າແລ້ວ ຊາຍຄົນນັ້ນກໍຫາຍໄປ. ເມື່ອໄດ້ຍິນຄຳເວົ້າຂອງຊາຍໜຸ່ມຄົນນັ້ນແລ້ວ, ພະອະລິຍະສາວົກທັງຫຼາຍກໍໄດ້ປະຕິບັດຕາມຄຳຊາຍໜຸ່ມຄົນນັ້ນແນະນຳ. ພ້ອມກັນນັ້ນກໍຈັດແຈງສະຖານທີ່ຮາບພຽງ, ແລ້ວກໍຫ້າງຫາກະກຽມເຄື່ອງສັກກາລະບູຊາໄວ້. ພໍຮອດວັນຖ້ວນເຈັດ ກໍພາກັນໄປເບິ່ງ, ຈຶ່ງປາກົດເຫັນຮູບພາບຂອງພະພຸດທະອົງທີ່ສະຫງ່າງາມ, ລວງສູງ 18 ສອກ, ເປັ່ງລັດສະໝີເຮືອງຮຸ່ງຢູ່ສະຖານທີ່ແຫ່ງນັ້ນ. ທຸກຄົນຢາກໄດ້ມາສັກກາລະບູຊາ, ທັງເບິ່ງທັງແຍງຮູບຂອງພະພຸດທະອົງຢ່າງບໍ່ຮູ້ເບື່ອຈັກເທື່ອ. ຈາກນັ້ນຮູບພາບນັ້ນກໍຈາງຫາຍໄປ. ຢູ່ຕໍ່ມາ ພະອະລິຍະສາວົກທັງຫຼາຍຈຶ່ງໄດ້ປຶກສາຫາລືກັນວ່າ ຈະເຮັດແນວໃດຈຶ່ງຈະໄດ້ຮູບຂອງພະພຸດທະອົງນີ້ມາໄວ້ສັກກາລະບູຊາ. ຈຶ່ງໄດ້ຕົກລົງກັນຫຼໍ່ຮູບພະພຸດທະຮູບອົງນັ້ນຂຶ້ນ ໂດຍໄດ້ແຜ່ສັດທາຈາກຫຼາຍພາກສ່ວນເປັນທອງຫຼວງ, ທອງແຂ ແລະ ທອງສຳລິດປະສົມກັນ. ການຫຼໍ່ພະພຸດທະຮູບນີ້ ໂດຍແມ່ນພະຍາອຸໂພຄັດຕິຍະເປັນສັດທາ ສົມທົບກັບພະພິກຂຸທັງມວນ. ພາຍຫຼັງຫຼໍ່ແລ້ວ ປາກົດວ່າໂປ້ມືເບື້ອງຂວາຂາດພຽງຝ່າມື, ທອງບໍ່ເຊື່ອມເຂົ້າກັນ. ພະອະລິຍະສາວົກຈຶ່ງປຶກສາຫາລືກັນ ແລ້ວໃຫ້ພະອໍລະຫັນວ່າໃຫ້ຈອດໂປ້ມືເບື້ອງຂວານັ້ນເສຍ. ພະອໍລະຫັນຜູ້ອາວຸໂສກວ່າໝູ່ຕອບວ່າ, ບໍ່ຈຳເປັນຕ້ອງຈອດດອກ. ຮອດປີພັນຖ້ວນສອງ ຫາກຈະມີພະຍານາກຕົນໜຶ່ງເປັນຜູ້ຈອດ. ພໍມາຮອດປີ ພ.ສ. 103 ພະພຸດທະຮູບອົງນີ້ໄດ້ສະແດງອະພິນິຫານຄື ໄດ້ສະເດັດໄປເມືອງອິນທະປັດ ນະຄອນພະນົມເປັນ ປະເທດກຳປູເຈຍ. ຮອດປີ. ພ.ສ. 104 ໄດ້ສະເດັດກັບສູ່ລັງກາທະວີບຄືເກົ່າ. ຊາວເມືອງເຫັນພະອົງນີ້ມີອະພິນິຫານອັນແຮງກ້າ, ຈຶ່ງພ້ອມກັນຫ້າງຫາກະກຽມ ສະເຫຼີມສະຫຼອງກັນເປັນຢ່າງໃຫຍ່ ແລະ ພ້ອມກັນຫາຊື່ສຽງ ໂດຍເອົາໝໍໂຫນມາທຳນາຍທາຍທັກ. ໝໍໂຫນຈຶ່ງໄດ້ເອີ້ນຊື່ວ່າ ສິຫິງຄະພຸດໂທກໍໄດ້ ຫຼື ສຸຈິຈະແຊກຄຳ ຫຼື ສິງຄຳກໍໄດ້. ດັ່ງນັ້ນຈຶ່ງໄດ້ເອີ້ນຊື່ພະເຈົ້າອົງນີ້ວ່າ ພະເຈົ້າສິງຄຳ ຈົນເຖິງປັດຈຸບັນ. ນອກຈາກນັ້ນ ໝໍໂຫນຍັງທຳນາຍອີກວ່າ ພະອົງນີ້ຈະໄດ້ໄປສະຖິດຢູ່ອາຊີອາຄະເນ ເທິງພູແຫ່ງໜຶ່ງທີ່ຊື່ວ່າ ພູເຂົາຄວາຍ ຈົນຊົ່ວກາລະນານແລ. ຢູ່ຕໍ່ມາ ພະຍາສິລິທຳມະລາດ ເຈົ້າປົກຄອງເມືອງສີອະຍຸດທະຍາ ເຊິ່ງເປັນສະຫາຍກັບພະຍາອຸປະໂຄຄັດຕິຍະ ຢູ່ລັງກາທະວີບ ໄດ້ຮູ້ຂ່າວວ່າ ພະເຈົ້າສິງຄຳ ຫຼື ພະແຊກຄຳ ມີລິດອະພິນິຫານແຮງກ້າ ຈຶ່ງຢາກໄດ້ມາສັກກາລະບູຊາ ແລ້ວໄດ້ແຕ່ງລາຊະທູດພ້ອມທັງເຄື່ອງບັນນາການຂອງຝາກໄປຕ້ອນພ ະຍາອຸໂພຂັດຕິຍະ ເພື່ອຂໍເອົາພະເຈົ້າສິງຄຳມາໄວ້ສັກກາລະບູຊາ. ຖ້າພະຍາອຸໂພຂັດຕິຍະບໍ່ໃຫ້ ຈະໃຊ້ກຳລັງຍາດແຍ່ງເອົາ. ພະເຈົ້າອຸໂພຂັດຕິຍະແຫ່ງລັງກາທະວີບຈຶ່ງໄດ້ມອບເອົາພະເຈົ້າສິງຄຳໃຫ້ແກ່ພະຍາສີທຳມະລາດ. ໂດຍໄດ້ສຳເພົາແລ້ວອາລາທະນາອັນເຊີນອົງພະເຈົ້າສິງຄຳເຂົ້າສຳເພົາ ພ້ອມທັງອະທິຖານວ່າ ຂໍໃຫ້ພະພຸດທະຮູບເຈົ້າຈົ່ງສະແດງອະພິນິຫານໃຫ້ມວນມະນຸດງຶດງໍ້ອັດສະຈັນດ້ວຍເຖີດ. ແລ້ວປ່ອຍສຳເພົາລ່ອງຕາມມະຫາສະໝຸດ. ພໍມາຮອດເຄິ່ງທາງ, ເຮືອສຳເພົາກໍໄດ້ໄຫຼໄປຕຳກ້ອນຫີນກ້ອນໜຶ່ງ ເປັນດັ່ງຮູບຊ້າງ. ເຮືອສຳເພົາກໍເລີຍແຕກ, ແຕ່ພະອົງເຈົ້າສິງຄຳບໍ່ໄດ້ຈົມລົງນ້ຳແຕ່ຢ່າງໃດ, ຍັງສະຖິດຢູ່ເທິງແປ້ນແຜ່ນດຽວ ລ່ອງລອຍຕາມກະແສນ້ຳ ຈົນມາເຖິງຝັ່ງກຸງສີອະຍຸດທະຍາ ດ້ວຍການເຝົ້າຮັກສາຂອງພະຍານາກ. ພະຍາສີທຳມະລາດຝັນວ່າ ພະພຸດທະຮູບອົງສັກສິດນີ້ໄດ້ໄປເຖິງກຸງສີອະຍຸດທະຍາແລ້ວ. ເມື່ອຕື່ນຂຶ້ນມາຈຶ່ງແຕ່ງເສນາອາມາດອອກໄປເບິ່ງຢູ່ທ່ານ້ຳ, ເລີຍພົບເຫັນພະພຸດທະຮູບສະຖິດຢູ່ເທິງແປ້ນແຜ່ນດຽວໄຫຼມາ, ຈຶ່ງຕີຄ້ອງຮ້ອງປ່າວໃຫ້ຊາວເມືອງທັງຫຼາຍເອົາເຂົ້າຕອກດອກໄມ້ໄປກາບໄຫວ້ບູຊາຕ້ອນຮັບ ແລະ ທຳການສົມໂພດຄົບງັນ, ແລ້ວແຫ່ເອົາພະພຸດທະເຈົ້າສິງຄຳໄປປະດິດສະຖານຢູ່ທີ່ກຸງສີອະຍຸດທະຍາເພື່ອກາບໄຫວ້ບູຊາ. ພະພຸດທະຮູບອົງນີ້ມີສາມຊື່ ໃນສະໄໝປະດິດສະຖານຢູ່ກຸງສີອະຍຸດທະຍາ ເຂົາເອີ້ນກັນວ່າ ພະສິຫິງ ຫຼືວ່າພະແຊກຄຳ ຫຼືພະສິງຄຳກໍໄດ້. ພາຍຫຼັງໄດ້ມາປະດິດສະຖານຢູ່ເມືອງສີສັດຕະນາຄະນະຫຸດແລ້ວ, ໄດ້ຍ້າຍໄປສະຖິດຢູ່ເມືອງຫາດຊາຍຟອງ. ພະອົງນີ້ໄດ້ປະດິດສະຖານຢູ່ວຽງຈັນລວມໄດ້ 22 ຊົ່ວພະຍາ, ນັບທັງມາປະດິດສະຖານຢູ່ເມືອງນາຊາຍທອງ. ພະເຈົ້າສິງຄຳປາກົດຕົວຢູ່ວັງນ້ຳຫ້ອມ ນ້ຳພາກ ເມືອງຫຼ້າ ແຂວງອຸດົມໄຊ ໃນປີ ຄ.ສ. 1353 ຈົນເຖິງ ຄ.ສ. 1355 ຕາມການບອກເລົ່າຈາກປາກຂອງປະຊາຊົນເຂດນ້ຳອູ ນ້ຳພາກ. ມາເວົ້າເຖິງເມືອງຫຼ້າ ຫຼື ເມືອງຫຼ້າ ມີປະຫວັດຄວາມເປັນມາຍາວນານສົມຄວນ, ເຊິ່ງບໍ່ມີໃຜສາມາດໃຫ້ຂໍ້ມູນໄດ້ວ່າຊາວເມືອງຫຼ້າມາດຳລົງຊີວິດໃນເມືອງແຫ່ງນີ້ແຕ່ເວລາໃດ. ໄທພື້ນເມືອງໄຊໄດ້ກ່າວວ່າ ມີພະຍານາກຈາກເມືອງໄລ່ ເມືອງສໍ້ ເຂົ້າມາປົກຄອງເມືອງໄຊ, ໄດ້ແບ່ງໃຫ້ລູກຊາຍກົກປົກຄອງເມືອງອ້າຍ ເຊິ່ງແມ່ນເມືອງອ້າຍ ບ້ານຂວາງ ໃນປັດຈຸບັນແມ່ນເມືອງນາໝໍ້, ສ່ວນນ້ອງຫຼ້າໄປປົກຄອງເມືອງຫຼ້າໃນປັດຈຸບັນ. ເມືອງຫຼ້າເປັນເມືອງນ້ອຍ ຕັ້ງຢູ່ລະຫວ່າງກາງພູແຄມນ້ຳພາກ, ຫ່າງຈາກເທດສະບານແຂວງອຸດົມໄຊປະມານ 28 ກິໂລແມັດ. ແຕ່ກ່ອນເປັນເມືອງທີ່ຂຶ້ນກັບແຂວງຫຼວງພະບາງ, ເປັນຊົນເຜົ່າລາວ ນັບຖືສາສະໜາພຸດ. ຕໍ່ມາປີ ຄ.ສ. 1961 ເມືອງໄຊໄດ້ແຍກຈາກແຂວງຫຼວງພະບາງມາເປັນແຂວງອຸດົມໄຊ, ເມືອງຫຼ້າເລີຍຂຶ້ນກັບແຂວງອຸດົມໄຊຈົນເຖິງປັດຈຸບັນ. ອົງພະເຈົ້າສິງຄຳປາກົດຕົວຢູ່ເມືອງຫຼ້າໃນສະຕະວັດທີ 14 ຄື ລະຫວ່າງປີ ພ.ສ. 1896 ຄ.ສ. 1355 ຕາມການບອກເລົ່າປາກຕໍ່ປາກກັນວ່າ ໃນສະໄໝເຈົ້າຟ້າງຸ່ມທ້ອນໂຮມອານາຈັກລາວລ້ານຊ້າງສຳເລັດແລ້ວ, ເຈົ້າຟ້າງຸ່ມໄດ້ສືບຕໍ່ຂະຫຍາຍສາສະໜາພຸດ, ໄດ້ນຳເອົາພະພຸດທະຮູບຫ້າອົງມາແຕ່ວຽງຈັນ ທີ່ຈະມາສະຖິດຢູ່ທີ່ຈຸດສຳຄັນແຕ່ລະເຂດຄື ອົງທີໜຶ່ງ ພະຄ້ອງ ໄດ້ອັນເຊີນໄປໄວ້ເມືອງງອຍ ແຂວງຫຼວງພະບາງ, ອົງທີສອງ ພະຫີນ ຈະອັນເຊີນໄປໄວ້ຊາຍແດນຫວຽດນາມ, ແຕ່ພະອົງນີ້ເຮືອໄດ້ຈົມຢູ່ວັງຄວາຍດອນ ນ້ຳນົວ ເໜືອສົບນ້າວ ແຂວງຜົ້ງສາລີ, ປັດຈຸບັນຍັງຢູ່ໃນວັງດັ່ງກ່າວ. ອົງທີສາມ ພະນັກແຜນ ຈະອັນເຊີນໄປໄວ້ຍອດອູ ແຂວງຜົ້ງສາລີ, ແຕ່ໄປບໍ່ຮອດ, ປັດຈຸບັນຢູ່ສົບວັນ ນ້ຳອູ. ອົງທີສີ່ ພະສຳລິດ ເຊິ່ງແມ່ນແມ່ທັບທາງຝ່າຍຂວາຮັບຜິດຊອບ ເອົາປະດິດສະຖານຢູ່ເມືອງຂວາ ແຂວງຜົ້ງສາລີ ຈຶ່ງເອີ້ນວ່າເມືອງຂວາເຖິງປັດຈຸບັນ. ແລະ ອົງທີຫ້າແມ່ນພະເຈົ້າສິງຄຳ ເຊິ່ງແມ່ນແມ່ທັບຝ່າຍຊ້າຍຮັບຜິດຊອບ ໄດ້ເອົາຂຶ້ນນ້ຳພາກ ຈຶ່ງໄດ້ຊື່ນ້ຳພາກ ເພາະໄດ້ພາກຈາກພະສຳລິດ. ພະອົງນີ້ຕາມແຜນເຈົ້າຟ້າງຸ່ມແລ້ວ ແມ່ນຈະເອົາໄປປະດິດສະຖານໄວ້ຢູ່ເມືອງຊຽງຮຸ່ງ ສິບສອງພັນນາລື້ ແຕ່ບໍ່ເປັນໄປຕາມແຜນ. ພາຍຫຼັງເຮືອຂຶ້ນຈາກນ້ຳພາກມາຮອດວັງສູ້ ປາກົດມີຂ້າເສິກມາຕີສູ້ຮົບກັນ, ທີ່ນີ້ຈຶ່ງເອີ້ນວ່າວັງສູ້. ຈາກນັ້ນກໍໄດ້ຫ້ອມໄລ່ຕີ ຕີກັນເຖິງວັງນີ້ ຈຶ່ງເອີ້ນວ່າວັງຫ້ອມ ເຖິງປັດຈຸບັນນີ້. ພະອົງເຈົ້າສິງຄຳຈຶ່ງຈົມລົງທີ່ວັງນີ້. ວັງຫ້ອມແມ່ນຢູ່ກ້ອງແກ້ງຫຼວງນ້ຳພາກ ເຊິ່ງຢູ່ລະຫວ່າງກາງຊາຍແດນເມືອງຂວາ ແຂວງຜົ້ງສາລີ ແລະ ເມືອງຫຼ້າ ແຂວງອຸດົມໄຊ. ຕໍ່ມາຍັງມີຄົນບ້ານຫາດນາງຊື່ວ່າແສນສວກ ໄດ້ໄປຂວ້າງແຫຫາປາຕາມສາຍນ້ຳພາກ. ເມື່ອມາຮອດວັງຫ້ອມ, ແສນສວກໄດ້ຂວ້າງແຫລົງໃນວັງນ້ຳ. ບັງເອີນແຫໄດ້ເກາະເອົາເກດພະເຈົ້າສິງຄຳ. ແສນສວກດຶງແນວໃດກໍດຶງບໍ່ໄດ້ ຈຶ່ງຕັດສິນໃຈດຳລົງໄປ. ປາກົດວ່າເຫັນແຫເກາະເອົາອົງພະເຈົ້າສິງຄຳຢູ່. ແສນສວກຕົກຕະລຶງເມື່ອພົບເຫັນພະພຸດທະຮູບ ເປັ່ງແສງລັດສະໝີຢ່າງສວຍງາມ ສະຖິດຢູ່ເທິງແທ່ນຫີນກ້ອນໜຶ່ງ ເຊິ່ງມີລັກສະນະເປັນແທ່ນຄືຄົນຕົບແຕ່ງໄວ້. ທີ່ໜ້າອັດສະຈັນຢ່າງຍິ່ງ, ຊາວບ້ານເຊື່ອກັນວ່າແມ່ນພະຍານາກເປັນຜູ້ປົກປັກຮັກສາເບິ່ງແຍງຢູ່ບ່ອນນັ້ນ. ແສນສວກໄດ້ນຳເອົາສິ່ງທີ່ພົບເຫັນໄປເວົ້າສູ່ໄທບ້ານຫາດຟັງ. ເມື່ອເປັນແນວນັ້ນ, ຊາວບ້ານຈຶ່ງເຕົ້າໂຮມກັນຕາມລ້ອງນ້ຳພາກ ນ້ຳອູຢູ່ໝົດເຂດເມືອງຂວາ ມາປອງເອົາພະພຸດທະຮູບອົງນີ້, ເຮັດແນວໃດກໍບໍ່ສາມາດເອົາຂຶ້ນໄດ້. ທາງເມືອງຂວາຈຶ່ງແຈ້ງມາຍັງທາງເມືອງຫຼ້າໃຫ້ຊາບ. ເມື່ອທາງເມືອງຫຼ້າໄດ້ຮູ້ຂ່າວແນວນັ້ນແລ້ວ ກໍພ້ອມກັນປ່າວປະກາດບອກຊາວບ້ານ ພ້ອມກັນໄປປອງເອົາດ້ວຍວິທີຝັນເຊືອກ. ບ້ານໃດໃຫ້ໄດ້ 100 ວາ, 1 ວາເທົ່າກັບ 1.60 ແມັດ ເພື່ອໄປແກ່ດຶງເອົາ. ແນວໃດກໍເອົາຂຶ້ນບໍ່ໄດ້, ແຕ່ຍັງມີເຜົ່າກຶມມຸຢູ່ບ້ານໜຶ່ງ ຢູ່ພູລິງກອຍ ມີເຈັດຄອບຄົວ ເອີ້ນວ່າບ້ານລັນ. ທາງເມືອງຫຼ້າຈຶ່ງບອກໃຫ້ຊາວບ້ານດັ່ງກ່າວມາຊ່ວຍກັນປອງເອົາພະພຸດທະຮູບອົງນີ້. ເມື່ອໄດ້ຮັບຄຳສັ່ງແລ້ວ, ເຈັດຄົວເຮືອນກໍມາປຶກສາຫາລືກັນ, ມີທ້າວສິນ, ທ້າວຊ່າງ, ທ້າວສົມ, ທ້າວຈາ, ທ້າວແຂກ ແລະ ຍະລາມ ເຊິ່ງເປັນແມ່ໝ້າຍ ໄດ້ຄົ້ນຄວ້າຄຳສັ່ງວ່າໃຫ້ຝັນເຊືອກ 100 ວາ ຈະເອົາມາຝັນ ຈັກຕອກລອກຕໍກໍຄະລຳ ເພາະເປັນໄລຍະກຳລັງຮູດເຂົ້າ, ຈຶ່ງຕົກລົງກັນເອົາຫຍ້າຄາຂຽວ, ເຟືອງເຂົ້າກ່ຳ ແລະ ສາຍຝ້າຍດຳ, ຝ້າຍແດງ, ແມ່ໝ້າຍ ສາມຢ່າງນີ້ມາເຟືອເຂົ້າກັນຈົນໄດ້ 100 ວາ. ເມື່ອຮອດມື້ນັດໝາຍແລ້ວ ກໍພາກັນໃຊ້ເຊືອກທີ່ຝັນນັ້ນລົງມາເຕົ້າໂຮມຢູ່ເມືອງຫຼ້າ ແລ້ວພາກັນໄປວັງຫ້ອມບ່ອນຈຸດທີ່ໝາຍ. ພໍໄປເຖິງ ເຂົາເຈົ້າກໍພາກັນຍໍມືນົບໄຫວ້ ແລ້ວອະທິຖານວ່າ ສາທຸເນີ ຂໍໃຫ້ເທວະບຸດເທວະດາ ຄຸດຂ້າພະຍານາກ ຈົ່ງຊ່ວຍສູ່ຝູງຂ້າທັງຫຼາຍ ດຶງເອົາພະພຸດທະຮູບອົງນີ້ຂຶ້ນມາໃຫ້ໄດ້ແດ່ຂ້າເທີ້ນ. ແລ້ວກໍພາກັນເວົ້າພາສາລາວເທິງ ພາສາກຶມມຸວ່າ ເຣີ ນາງເຣີ ຈອມຈິນມາສະເລື່ອງ ຈອມຈິນເຟິງເງາະຮຽງ ແປວ່າ ລຸກເດີ ລຸກຍອມ ເຊືອກຫຍ້າຄາລຸງ ຍອມເຟືອງເຂົ້າກ່ຳ. ວ່າແລ້ວກໍໃຫ້ຄົນລົງໄປໃນນ້ຳ ເອົາເຊືອກມັດໃສ່ພະພຸດທະຮູບ ແລ້ວກໍພ້ອມກັນດຶງຂຶ້ນມາໄດ້ຢ່າງງ່າຍດາຍ.